ມາ ສະບາຍດີ ອ້າຍນ້ອງສັບປະກັດ. ມື້ນີ້ຊິມາຣີວິວຈັດສົ່ງປາເນາະ. ຈັດສົ່ງໄປທາງສະຫວັນສາມພື້ນທີ່ ແລ້ວກະນະຄອນຫຼວງໜຶ່ງ ປາກເຊໜຶ່ງເນາະ. ມາເລີ່ມທີ່ສະຫວັນນະເຂດເນາະ ບ້ານລັດຕະນະລັງສີໃຕ້ 2 ເນາະ. ນີ້ແມ່ນສາວເພິ່ນສັ່ງເນາະ ມາໄຊເນາະ ສີຂຽວ ສີຟ້າ ສີຂຽວ. ດຽວ ສຽວລົງແລ້ວ ສອງໂຕນີ້. ສົ່ງໄປທາງລັດຕະນະລັງສີໃຕ້ ສະຫວັນນະເຂດເນາະ ມີສີ່ໂຕເນາະ ເພິ່ນສັ່ງສີ່ໂຕເນາະ. ແລ້ວກະກີຕາໂຕໜຶ່ງ ດຽວກີຕາໂຕນີ້ໃຫ້ເນາະ ຫາງໂພໆ ງາມເລີຍ. ແລ້ວກະປາໄຕ້ເນາະ ໄຕ້ຂຽວວົງແດງໂຕໜຶ່ງ. ດຽວຄຶງກັນແປັບໜຶ່ງ. ເນາະ ປາໄຕ້ໂຕນີ້ໂຕໜຶ່ງ. ໂຕນີ້ແມ່ນຝາກໄປທາງນ້ອງຊາຍທາງຂາປະຈຳເນາະ ອັນນີ້ສະຫວັນນະເຂດຄືກັນ ໂຕນີ້ໂພນໄຊ. ມາ ຈັບໄປພ້ອມກັນໂຕນີ້. ເນາະ ນີ້ລັດຕະນະລັງສີໃຕ້ເນາະ ສະຫວັນນະເຂດ ສີ່ໂຕ. ມາທາງທ່າໂພ ທ່າໂພໄຊພູທອງ ສະຫວັນນະເຂດ. ມີຕາເວັນອອກໜ້າດຳໂຕໜຶ່ງ ແລ້ວກະປາບຸລີລຳສີຟ້າເນາະ ໂຕນີ້ໂຕໜຶ່ງນີ້. ເນາະ ເລີຍ ບຸລີລຳສີຟ້າ ແລ້ວກະກີຕາ. ດຽວເບິ່ງກີຕານີ້ ກີຕາໂຕນີ້ຈ້ະ ໂຕນີ້ຫາງໂພ ໂຕນີ້ ນີ້ ຄຶງກັນເມື່ອກີ້ນີ້ ໂຕນີ້ນະ ກີຕາ ແລ້ວກະມະຫາໄຊ. ດຽວຊອກໂຕແຈ່ມໆ ອີກໂຕໜຶ່ງ ມະຫາໄຊສີຂຽວ. ມາ ໂຕນີ້ນະ ຫາງໂພງາມໆ ເດ້. ເນາະ ໂຕນີ້ແມ່ນ ແລ້ວກະສີຟ້າໂຕນີ້ ສີຟ້າເບື້ອງຊ້າຍມືກະ ອັນນີ້ກະຂາປະຈຳຄືກັນເນາະ ທາງນາຊາຍທອງ ນ້ອງຊາຍທາງນາຊາຍທອງ ນະຄອນຫຼວງເຮົາເນາະ. ມາ ໂຕນີ້ໄປອັນ ນ້ອງຊາຍເພິ່ນກະສັ່ງສີ່ໂຕເນາະ ໂຕນີ້ກະທ່າໂພໄຊພູທອງເນາະ. ແລ້ວກະໂຕນີ້ ອັນນີ້ມັນຫາງໂພງາມໆ ເລີຍເນາະ. ອັນນີ້ມັນທາງນາຊາຍທອງ ແລ້ວກະປາກເຊ ປາກເຊນີ້ສາມໂຕເນາະ. ປາກເຊນີ້ ເອົາມະຫາໄຊເນາະ ນີ້ໂຕນີ້ ໂຕນີ້ແມ່ນວິດີໂອຄໍເບິ່ງປານຳກັນແລ້ວເນາະ ໂຕນີ້ ນີ້ເລີຍ ໂຕນີ້ ນີ້ ໂຕນີ້ໂຕໜຶ່ງ ມີສາມໂຕ. ປາກເຊເນາະ ປາກເຊນີ້ແມ່ນໂພນໄຊເນາະ ປາກເຊໂພນໄຊ ມີມະຫາໄຊຂຽວໂຕໜຶ່ງ ແລ້ວກະເອລຽນຂຽວໂຕໜຶ່ງ ໂຕນີ້ ນີ້ ໂຕນີ້ແມ່ນໄດ້ວິດີໂອຄໍເບິ່ງນຳກັນແລ້ວ ໂຕນີ້ ເຄື່ອງໃຫຍ່ໂຕນີ້ ນີ້ ນີ້ເລີຍ ໂພ ເອລຽນຂຽວ ປັບ ຕົວໜຶ່ງເນາະ ແລ້ວກະປາໝໍ້ ນີ້ ຕົວນີ້ມັນເລືອກໄວ້ແລ້ວເນາະ ໝໍ້ມາເລ ລູກນອກຕົວໜຶ່ງ ແລ້ວກະມີຕື່ມ ເພິ່ນວ່າຂໍປາແມ່ໄປລໍໄດ້ວ່າຊັ້ນ. ນີ້ແຫຼະ ປາແມ່ເຮົາກະມີຢູ່ ດຽວປັນໃຫ້ເນາະ ຕື່ມໃຫ້ເລີຍຕົວນີ້ ປາແມ່ຕົວໜຶ່ງ. ແລ້ວກະສະຫວັນນະເຂດເນາະ ແກ້ງກອກ ຈຳພອນ ນ້ອງຊາຍເພິ່ນເລືອກແລ້ວສອງໂຕນີ້ ໝໍ້ມາເລລູກນອກເນາະ ສອງໂຕນີ້ເລີຍ ຕາມນີ້ເລີຍ. ສຳລັບໃຜສົນໃຈສາມາດທັກມາໄດ້ເນາະ ທາງຂໍ້ຄວາມສ່ວນໂຕ ຫຼືວ່າສະດວກເຂົ້າມາເບິ່ງດ້ວຍຕົນເອງ ແມ່ນສາມາດເຂົ້າມາເບິ່ງໄດ້ເນາະ. ສະຖານທີ່ຕັ້ງແມ່ນບ້ານນາເລົາ ເມືອງສີໂຄດ ນະຄອນຫຼວງ ຫຼືວ່າໃຜສົນໃຈສົ່ງຕ່າງແຂວງ ສົ່ງໄດ້ເນາະ ຝາກໄດ້ ຝາກຮັບປະກັນ ໃນກໍລະນີປາເສຍຫາຍລະຫວ່າງເດີນທາງ ມັນເຄມໃຫ້ຄືນໃໝ່ໝົດ ມີຕົວຕົນເນາະ. ນີ້ເລີຍ ໃຜໄດ້ແມ່ນທັກມາ. ນີ້ແມ່ນກີຕາເນາະ ງາມໆນີ້ ຫາກເຂົາຂຶ້ນນີ້ ລາຍງາມໆນີ້ ນີ້ ຈະປະມານນີ້ເນາະ ຊົງນີ້ເລີຍ. ແຕ່ພວກນີ້ຍັງບໍ່ໂພປານໃດ ໂຕທີ່ເພິ່ນສັ່ງໄປກ່ອນໜ້ານີ້ ພວກນີ້ແມ່ນໂພລະ ຫາງໂພລະ ແຕ່ຢູ່ນີ້ກະຍັງຢູ່ ຫາງໂພ ຫາງບົວຕູມ ຂຶ້ນແກ້ວໃໝ່ເນາະ ບາງໂຕກະຊີດນັ້ນແຫຼະ. ອະທິບາຍເນາະ ສຳລັບສາຍປາປ່າເນາະ ມືໃໝ່ມືເກົ່າ ຖ້າຍັງບໍ່ເຂົ້າໃຈ ຄືປາໄປຮອດເນາະ ບາງເທື່ອປາມັນກະເມື່ອຍ ກະຊ່ວງນີ້ອາກາດເຢັນແດ່ ປາໄປຮອດມັນກະຕ້ອງປັບໂຕກ່ອນ ແລ້ວສີມັນຈຶ່ງເຂັ້ມຂຶ້ນເນາະ. ສຳລັບສາຍປາປ່າຈະເປັນແນວນັ້ນເນາະ. ຖ້າບໍ່ເຂົ້າໃຈເລື່ອງໃດແມ່ນກ່ຽວກັບປາທີ່ສັ່ງຈາກເຮົາໄປແລ້ວ ແມ່ນສາມາດຕິດຕໍ່ທັກຫາເຮົາໄດ້ ຖາມໄດ້ຕະຫຼອດເນາະ. ນີ້ເດ້ ກະມະຫາໄຊ ປະມານນີ້ ປາໝໍ້ກະຍັງຢູ່. ນີ້ກະສາຍປາປ່າພື້ນບ້ານ ໂຕນີ້ແມ່ນຂຶ້ນແກ້ວໄວ້ກ່ອນ ບໍ່ທັນໄດ້ໃຫ້ມັນຄຶງກັນ ປະມານນີ້.